ເອົາຈັ່ງຊີ້ຊະ ຫ່ວງຕົວເອງເນາະ ຄຸນພໍ່ຄຸນແມ່ເນາະ. ໂດຍ ເຮົາຫ່ວງຕົວເອງ ເອົາຕົວເອງໃຫ້ລອດເປັນຍອດດີເດີ. ບໍ່ເປັນບໍ່ ເອົາຕົວເອງໃຫ້ລອດ ເຮັດຈັ່ງໃດເຮົາຊິບໍ່ຕົກນະລົກນີ້ນະ ບໍ່ໄປເປັນເປດ ອະສຸລະກາຍ ສັດເດຍລະສານນີ້ນະ. ເລື່ອງພົ້ນທຸກນີ້ນະ ເລື່ອງໝົດອາສະວະກິເລດ ເອົາໄວ້ກ່ອນ ແຕ່ວ່າເຮັດຈັ່ງໃດຊິບໍ່ໄປອະບາຍນີ້ນະ ຄວນຈະມີສີນໄວ້ນະ ຝຶກສີນ ຝຶກສະຕິໄວ້ ໃຫ້ມີສີນ ແລ້ວກະຝຶກໄຫວ້ພະສູດມົນ ມີສະຕິນະ. ອາດຕະມາກໍເລີຍຢາກແນະນຳຈັ່ງຊີ້ເນາະ ເວລາຍາມມື້ແລງຫັ້ນນະ ຢ່າສູ່ນອນແບບງົວແບບຄວາຍຫັ້ນນະ. ເຄີຍສອນເຂົາເຈົ້າຈັ່ງຊີ້ ງົວຄວາຍແບບໃດ ນອນຕຶມເລີຍ ບໍ່ໄຫວ້ພະ ບໍ່ສູດມົນ ບໍ່ນັ່ງສະມາທິ. ຄວນຈະ ກ່ອນຈະຫຼັບຈະນອນກໍໄຫວ້ພະຊະກ່ອນ ສູດມົນ ນັ່ງສະມາທິກ່ອນ. ຖ້າບໍ່ມີສີນກໍສະມາທານສີນກ່ອນ ແມ່ນບໍ່ລະ? ສະມາທານເອງ ຂ້າພະເຈົ້າຂໍສະມາທານສີນຫ້າຂໍ້ ກໍຈົບແລ້ວເດ້ ເທົ່ານີ້ເດ້ ກໍມີສີນແລ້ວນະ. ແລ້ວກໍໄຫວ້ພະສູດມົນ ນັ່ງສະມາທິ ມີສະຕິໃນການຫຼັບໄປ ຕື່ນກໍມີສະຕິ. ອາດຕະມາວ່າ ບ້າ ບໍ່ໄປນະລົກດອກເວີຍ ແນວນີ້ນະ ບໍ່ໄປອະບາຍດອກເນາະ. ຕຽມຕົວດີໆເດີ ທຸກທ່ານທຸກຄົນເດີ. ເຮົາມາເຖິງຂັ້ນນີ້ແລ້ວ ຢ່າໃຫ້ມັນພາດເດີ ຢ່າໃຫ້ມັນພາດ. ເຮືອລົ້ມບາດຈອດ ຕາບອດເມື່ອແກ່ ບາດຊິແຈ້ງມາພໍ້ຜ້າຫົ່ມນວມ ພໍ້ໄມ້ງາມເມື່ອຍາມຂວັນບານ ຈັ່ງຊີ້ບໍ່ເປັນເດ້ ແມ່ນບໍ່ລະ? ຈັ່ງໃດກໍໄດ້ມາຖືພຸດສາສະໜາ ໄດ້ມາຟັງເທດຟັງທຳ ປະຕິບັດທຳ ຢ່າໃຫ້ມັນພາດ. ຈິດດວງສຸດທ້າຍນະ ຈິດດວງສຸດທ້າຍລະວັງທີ່ສຸດ. ຄິດບໍ່ດີ ຫຼືວ່າມັນໂລບຕາຍນະ ໂລບຕາຍໄປເປັນເປດເດ້ ອະສຸລະກາຍເດ້ ໂກດຕາຍຕົກນະລົກເດ້ ຫຼົງຕາຍເປັນສັດເດຍລະສານເດ້ ມີສະຕິຕາຍໄປສຸຄະຕິເດ້. ເຮົາຕ້ອງລະວັງ. ຢ່າງພະຍາມິລິນນະຖາມພະນາຄະເສນວ່າຈັ່ງຊີ້ ອັນຄວາມພຽນນີ້ນະ ອັນຄວາມພຽນນີ້ ຕໍ່ເມື່ອຮອດເວລາຈັ່ງພຽນໄດ້ບໍ່? ພະນາຄະເສນບອກວ່າບໍ່ໄດ້. ເອົາ ເປັນຫຍັງຄ່ອຍບໍ່ໄດ້? ເພິ່ນວ່າຈັ່ງຊີ້ເດ້ ເວລາເຮົາຫິວເຂົ້ານີ້ ເຮົາໄປເຮັດນານີ້ທັນບໍ່? ເວລາເຮົາຫິວນ້ຳໄປຂຸດນ້ຳສາງນີ້ທັນບໍ່? ເວລາຂ້າເສິກມາອ້ອມເມືອງນີ້ ໄປຫາອາວຸດມາຝຶກນີ້ທັນບໍ່? ເວລາໃກ້ຈະຕາຍນີ້ນະ ເວລາໃກ້ຈະຕາຍນີ້ນະ ແລ້ວບອກວ່າມາຝຶກສະຕິກັນ ຊິທັນບໍ່? ສະນັ້ນຄວາມພຽນຕ້ອງຕຽມແຕ່ໄກໆ. ໝາຍຄວາມວ່າ ເວົ້າງ່າຍໆວ່າ ຝຶກລອຍນ້ຳກ່ອນຈົມນ້ຳດີທີ່ສຸດ. ຝຶກລອຍນ້ຳກ່ອນຈົມນ້ຳ ຝຶກສະຕິກ່ອນຕາຍ. ໃນສະໄໝກ່ອນນະ ເທວະດາຢູ່ໃນເມືອງສະຫວັນ ສົນທະນາກັນວ່າຈັ່ງຊີ້ ທ່ານຜູ້ມີອາຍຸ ກ່ອນຈະຕາຍເຮັດອີ່ຫຍັງດີ? ເທວະດາເດ້ນີ້ເດ້ ອາຍຸບັກຍືນໆເດ້ ກ່ອນເຮົາຈະຕາຍເຮົາເຮັດອີ່ຫຍັງດີ? ຕອບບໍ່ໄດ້. ຜູ້ໃດກໍຕອບບໍ່ໄດ້. ເອົ້າ ຕອບບໍ່ໄດ້ເຮັດຈັ່ງໃດລະ? ໄປຫາພະພຸດທະເຈົ້າດີກວ່າ. ລົງມາຫາພະພຸດທະເຈົ້າ ພະພຸດທະເຈົ້າຕອບເລີຍ ກ່ອນຈະຕາຍເຮັດກິເລດໃຫ້ມັນໝົດ ເພິ່ນວ່າຈັ່ງຊີ້. ກ່ອນຈະຕາຍເຮັດກິເລດໃຫ້ໝົດ ມັນຈະບໍ່ຕ້ອງເກີດໃໝ່ ພົ້ນທຸກແນ່ນອນ. ເອົາ ຖ້າເຮັດບໍ່ໄດ້ນະ ເຮັດຈັ່ງໃດ? ເຮັດບໍ່ໄດ້ ຖ້າເຮັດບໍ່ໄດ້ນະ ເຮັດບຸນໃຫ້ຫຼາຍໆ. ເວີຊັນ 2 ເຮັດບຸນໃຫ້ຫຼາຍໆ ໃຫ້ທານ ຮັກສາສິນ ຈະເລີນເມດຕາໃຫ້ຫຼາຍໆ. ເພື່ອຫຍັງ? ເພື່ອກັນຕົວເອງ ບໍ່ໃຫ້ຕົວເອງໄປທຸກໄປຍາກຢູ່ໃນປາລະພົບ ໃຫ້ຕົວເອງຢູ່ດີມີສຸກ ເພື່ອໄດ້ສັ່ງສົມບາລະມີຕໍ່ໄປ. ຖ້າບໍ່ສັ່ງສົມບາລະມີໄວ້ຕອນນີ້ນະ ຊາດໜ້າກໍຈະເປັນຈັ່ງຊີ້ເດ້. ຖ້າເຮັດເຕັມທີ່ຊາດນີ້ນະ ຊາດໜ້າກໍຕໍ່ໆໆໆໄປ ເອົາບຸນຕໍ່ບຸນ ເອົາບາລະມີຕໍ່ບາລະມີ ມັນກໍໃກ້ໆໆໆເຂົ້າໄປ ພົ້ນທຸກໄວ. ໄມ້ໃກ້ຮົ້ວ ໄມ້ໃກ້ຝັ່ງ ນັ່ງໃກ້ຫ້ວຍເດ້ ມັນຈະງວຍມື້ໃດບໍ່ຮູ້ ແມ່ນບໍ່ລະ? ເຮົາຕຽມໄວ້ເລີຍ ທຸກຍ່າງກ້າວ ທຸກລົມຫາຍໃຈ ຕຽມໄວ້ເລີຍ ຮັບຮອງວ່າບໍ່ພາດ. ແຕ່ຖ້າບໍ່ຄິດໄວ້ແຕ່ດຽວນີ້ນະ ພາດໃດ໋. ເວລາໃກ້ຈະຕາຍເປັນຈັ່ງໃດລະ? ຊິເວົ້າໃຫ້ຟັງເດີ ເວລາໃກ້ຈະຕາຍນີ້ ຮ່າງກາຍອ່ອນ ຮ່າງກາຍນີ້ອ່ອນແອ ທຸກຫຼາຍ ທຸກຂະເວທະນາຫຼາຍ ແລ້ວກະເພິ່ນບອກວ່າສະຕິນີ້ອ່ອນໄປນຳ. ເມື່ອຮ່າງກາຍອ່ອນ ສະຕິກໍອ່ອນ ຄວບຄຸມຍາກ. ແຕ່ວ່າຖ້າເຮົາຝຶກໄວ້ດຽວນີ້ນະ ບໍ່ມີບັນຫາ. ບໍ່ແມ່ນວ່າ ໂອ້ ໃກ້ຈະຕາຍຈັ່ງຝຶກ ມັນບໍ່ທັນໃດ໋. ຈົມນ້ຳແລ້ວວ່າສອນຂ້ອຍລອຍນ້ຳແດ່ນີ້ ບໍ່ທັນເດ້ນະ. ຫິວເຂົ້າແລ້ວວ່າພາຂ້ອຍເຮັດນາແດ່ ບໍ່ທັນເດ້. ຊິບອກໃຫ້ ຕ້ອງຕຽມດຽວນີ້ເດ້ ຕຽມຕົວກ່ອນຕາຍເດ້. ຕຽມຕົວກ່ອນຕາຍກໍຄືຝຶກສະຕິໄວ້ເດີ ຝຶກສະຕິໄວ້ເດີ ບໍ່ໃຫ້ພາດເດີ.